ຂໍ້ນີ້ ແລ້ວຕອນແລງ ຕອນອີ່ພໍ່ວ່າຊິຫາຂໍ້ນີ້ເລີຍ ເຂົາສອນຢູ່ໃສ? ເຂົາບໍ່ໄດ້ສອນ ເຂົາຢູ່ນີ້ແຫຼະ ວ່າ ວິງກໍຍັງຢູ່ນີ້ບໍ່? ວິງຄຸ ອີຕອນຈັບຜ້າ ຄໍ ຢູ່ນີ້ບໍ່? ແລ້ວບໍ່ຂຶ້ນໄປເທິງເທື່ອ? ຂຶ້ນໄປຊອກມື້ເຊົ້ານີ້ບໍ່ເຫັນ ໄປຕອນສະດຸ້ງມືດໄປ. ມັນພາກັນໄປໃສວະຕະມາ? ມັນເທິງຫັ້ນກໍບໍ່ມີ ບໍ່ເຫັນຈັກ ເພາະວ່າເອົາເຂົ້າມັນຂຶ້ນລົດຈົນຄ່ຳນີ້ ມື້ວານ ມັນເທິງຫັ້ນກໍບໍ່ມີ ບໍ່ເຫັນ. ລູກຢ້ານນີ້ເຂົາຊິເລາະຫ້ວຍຂຶ້ນບໍ່? ເພາະຄັນມັນຂຶ້ນແຕ່ເຊົ້ານີ້ ເນາະ ຂຶ້ນແຕ່ສະດຸ້ງມືແລ້ວມັນຊິກາຍ ບໍ່ ຄັນຂຶ້ນໄປເທິງນີ້ເຂົາຕ້ອງແວ່ຢູ່ບ້ານເກົ່າເນາະ. ແມ່ນຢູ່ ກໍຊິແວ່ບ້ານເກົ່າຫັ້ນ ຄືຊິກາຍລົງມາກໍເຫັນອຶ່ງໜອງຢູ່. ແລ້ວບັດນີ້ບໍ່ແວ່ ແລ້ວແມ່ນົກໃຫຍ່ຢູ່ຫັ້ນເນາະ ດຽວນີ້ເນາະ. ແມ່ນົກໃຫຍ່ນີ້ໄປໃສບໍ່ໄດ້ແລ້ວ ເພິ່ນວ່າເມື່ອຍແລ້ວ ເມື່ອຍ ເຈັບຂາເຈັບແຂນ ໄປບໍ່ໄດ້ ນັ່ງ. ເຂົ້າຍັງຢູ່ນີ້ ເຂົ້າກິນນະ ເຂົ້າໝົດແລ້ວ ນະ ມັນເອົາໃຫ້ເມຍກິນເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຕໍ່ຈາກຄລິບ EP ທີ່ແລ້ວ ຖືວ່າລໍຖ້າພໍ່ຫວານເນາະ ເຮົາມາສຳພາດພໍ່ຫວານເບິ່ງວ່າເພິ່ນເຫັນເດັກນ້ອຍຢູ່ໃສແບບໃດຫຍັງຕ່າງໆ ພີ່ນ້ອງເນາະ. ເພາະວ່າຕອນນີ້ທາງພໍ່ບຸນໄທເພິ່ນກໍກິນເຂົ້າແລ້ວແລ້ວເນາະ. ໂອ້ ພີ່ນ້ອງເອີຍ ໄປໃສເນາະເດັກນ້ອຍເນາະ. ອັນນີ້ຜູ້ໃດຂຽນໜັງສືນີ້? ຄູນ ເລກ 8 ເລກ 9 ເລກ 8 ເລກ 9 ຢູ່ນີ້ແຫຼະພີ່ນ້ອງເອີຍ. ປ້າ ແມ່ນເຂົາຊິຂ້າມໄປທາງໂຮງຮຽນບໍ່ເດັກນ້ອຍນະ? ບໍ່ ຄັນຂຶ້ນໄປຫັ້ນ ເຂົາກໍຕ້ອງແວ່ຫຼິ້ນຢູ່ບ້ານເກົ່າຫັ້ນກ່ອນເນາະ. ອີບໍ່ເຫັນມາຊ້ຳ ໄປເຫັນດິນສະດັກດີ. ຖ້າພໍ່ຫວານເພິ່ນໜຶ່ງກ່ອນ. ນີ້ນະ ພໍ່ຫວານເພິ່ນໜຶ່ງກ່ອນເດີ ຊິພາໄປເບິ່ງອັນບ່ອນເຂົາເຈົ້າຝັນເມື່ອວານ ບ່າວບຸນນຳເຫັນແມ່ນຈຸເດັກນ້ອຍຝັນແນ່ນອນ. ໄປນີ້ເຮົາກໍຈະໄດ້ໄປເບິ່ງແຍ່ທາງນີ້ ແຍ່ທາງນີ້ແດ່ພີ່ນ້ອງເອີຍເນາະ. ນີ້ ເຫັນນີ້ເມື່ອວານນີ້ ເຫັນບໍ່ ພາກັນຝັນນີ້ ນີ້ແຫຼະ ຮ່ອງຮອຍສຳຄັນ ພໍ່ຫວານເຫັນເນາະ. ໂອ້ຍ ແມ່ເຖົ້າບຸເອີຍ ບັນດົນບັນດານໃຈໃຫ້ລູກໃຫ້ຫຼານກັບບ້ານກັບເຮືອນເຖີ ສາດ ຄັນບໍ່ເຫັນ ຄັນບໍ່ກັບມື້ນີ້ກະໃຫ້ເຫັນແດ່ເຖີ ຊິໄດ້ເອົາຂອງຢູ່ຂອງກິນໃຫ້ລູກໃຫ້ເຕົ້າກິນ. ຊອກເບິ່ງເຂດນີ້ກ່ອນ. ມັນຢູ່ລຸ່ມພຸ້ນນະ. ນັ້ນຫາເດີພໍ່ເດີ. ເບິ່ງຊິໂທຫາພໍ່ຫວານຕື່ມກ່ອນ. ແມ່ ອັນນີ້ມາຂໍໜຶ່ງ. ແລ້ວມີຄົນຊື້ແລ້ວເດີ. ອັນຢູ່ ອັນໄປຫາຢູ່ບ້ານພຸ້ນເລີຍ. ຢູ່ໄທຫັ້ນແຫຼະ ເຂົາເຈົ້າຊິອອກມາຮັບເອົາເລີຍ. ນັ້ນມາແທ້ພໍ່ຫວານ. ມາ ເຮົາເລາະຍ່າງເລາະເບິ່ງຊ່ຳນີ້ກ່ອນ ກັນຂຶ້ນໄວ້ກ່ອນ. ແປນໝົດເລີຍພີ່ນ້ອງເອີຍ. ເອົາ ຍົງ ເອົ້າ ຍົງໃກ້ແລ້ວ. ໂອ້ ໂດຍ ອຳດາຣອດເທື່ອມະ. ມີປາພີ່ນ້ອງ ບັກຫຼາຍໂພດ. ໂອ້ ອີປຸ່ມຕິແນວນີ້ນະ ເບິ່ງເດີ. ຢອງລູກ ຈອມ ບໍ່ເຂົ້າໜົມນະລູກ ລູກຢູ່ເຂດນີ້ບໍ່? ໂອ້ ຫ້ອງນ້ຳກໍມົນໝົດແລ້ວພີ່ນ້ອງ ຫັກໝົດແລ້ວເນາະ ເຫຼືອເປັນພຽງພາບຊົງຈຳ. ໂອ້ ບັດເມືອເອົາອັນອຸ້ງເມືອກ່ອນ. ເບິ່ງດູ ເຂົາລົງມາແບບນີ້ບໍ່? ກໍຈະມີຢູ່ເດ້ພີ່ນ້ອງ ບໍ່ຢູ່ ຫຼືມັນຂຶ້ນທາງຫົວໄຮ່ພຸ້ນບໍ່? ໜ້າຈະບໍ່ໄປຫົວໄຮ່ເນາະ ຕ້ອງໄປຫ້ວຍ ຫຼືວ່າເຂົາຮູ້ວ່າເຮົາຊິນຳບໍ່? ແຕ່ດຽວນີ້ຫັ້ນແປກ ແຕ່ວ່າເປັນຫຍັງຄັນວ່າເຂົາຂຶ້ນໄປແລ້ວເຂົາຄືບໍ່ໄປແວ່ຫຼິ້ນນຳແມ່ນົກໃຫຍ່? ເຂົາຈະວ່າມີແມ່ນົກໃຫຍ່ຜູ້ດຽວດຽວນີ້ ເປັນປະເດັນທີ່ສຳຄັນທີ່ສຸດພີ່ນ້ອງເອີຍ ຕອນນີ້ ລໍຖ້າພໍ່ຫວາດມາກ່ອນເນາະ. ແລ້ວຮອດຫັ້ນເຮົາກໍຊິໄດ້ເບິ່ງແຕ່ລະແຍ່ຫ້ວຍ ບາງເທື່ອເຂົາອາດຈະຂຶ້ນໄປເທິງ ເທື່ອເຂົາອາດຈະຂຶ້ນໄປພີ້ພີ່ນ້ອງເອີຍ ລອງເບິ່ງຕົວຈິງເນາະ ເພາະວ່າຄັນຂຶ້ນແຕ່ເຊົ້າກໍຊິບໍ່ ຄັນເຫັນກໍຄືວ່າແຫຼະ ແນ່ນອນທີ່ສຸດຄືຄັນໄປເທິງເຂົາເຈົ້າຕ້ອງແວ່ຫຼິ້ນບ້ານເກົ່າ. ອັນທີໜຶ່ງ ອັນທີສອງມາກະກາງຄືນນີ້ເປັນໄປບໍ່ໄດ້ ເພາະວ່າມັນໄຟບໍ່ມີເນາະ ກໍຈະບໍ່ມີໄຟ. ອັນທີສາມມາ ເຂົາບໍ່ຕົວະຕິ ອັນໃດກໍບໍ່ສາມາດຫຍັງໄດ້. ອັນທີສີ່ມາ ຕ້ອງແມ່ນຂຶ້ນມາຮອດຫັ້ນແລ້ວກໍແມ່ນພາກັນກາຍເລີຍ ຄືວ່າບໍ່ມີໃຜຢູ່ບໍ ຫຼືບໍ່ຮູ້ທາງອີ່ຫຍັງຕ່າງບໍ. ລອງເບິ່ງຕົວຈິງພີ່ນ້ອງເອີຍ. ໂອ້ ພໍ່ຫວາດກໍນານມາຮອດແທ້ວ່າ. ຮອດເພິ່ນມາເບິ່ງແລ້ວກໍສຳພາດເພິ່ນເບິ່ງກ່ອນ. ໂອ້ ອ້າຍຫວາດນີ້ຍ່າງມາແຕ່ພຸ້ນເດ້ເນາະ. ອັນຄຳນ້ອຍໄດ້ເຫັນບໍ່? ອັນອີ່ພໍ່ຢູ່ນີ້ຢູ່ເຂດໃດ? ເຂດນ້ຳຊົງ ເຂດອັນ ບໍ່ແມ່ນເຂດພູລູກໄຟຫ້ານີ້. ໂອ້ ພໍ່ຫວາດມາແລ້ວພີ່ນ້ອງເອີຍ ພໍ່ຫວາດມາແລ້ວ. ໃຫ້ພໍ່ຫວາດເລືອກເບິ່ງກ່ອນເນາະ ແລ້ວກໍສຳພາດເບິ່ງພໍ່ຫວາດ. ພໍ່ບໍ່ໄດ້ມັກຊີ້ນບໍ່? ມັກຕົວໃດເນາະ? ມັກຊີ້ນກໍເອົາຊີ້ນ ມັກໝາກຄອກເອົາໝາກຄອກ. ຕອນນີ້ພໍ່ຫວາດມາແລ້ວພີ່ນ້ອງເອີຍ ມາແລ້ວ. ໂອ້ ຍ່າງແຕ່ພຸ້ນໄກແລ້ວເພິ່ນວ່າ ເພິ່ນຊິເລືອກເອົາຈັ່ງ ແລງໃຫ້ລູກ ອັນແລງເຈົ້າເມືອຮອດບ້ານຫັ້ນ ໃຫ້ເຈົ້າໄປລົມເບິ່ງກ່ອນເດີ ແລງເດີ. ລົມຢູ່ໃສ? ລົມອັນລູກ ອັນອີ່ພໍ່ຈ່າຍໃຫ້ເຂົາ ອັນຈ່າຍເງິນ 3-4 ແສນ ແລ້ວວ່າຊິໄປຊື້ເຫຼົ້າປືນ ແລ້ວຊິມາຕາບ ອັນທີ່ເຈົ້າ ອັນທີ່ເຈົ້າໄປຫານັ້ນແຫຼະ ເຈົ້າໄປນັ່ງຢູ່ກິນເຂົ້າຢູ່ຫັ້ນແຫຼະ. ຢູ່ບ້ານໂພນທອງໃຫຍ່ນະ? ບໍ່ ແປະອັນບ້ານນ້ອຍນີ້ນະ. ນ້ອຍບ້ານນ້ຳຂຸ່ນນີ້. ໂອ້ ໄກກວ່າຈຶ່ງ ບັດລູກກັບ ບັດລູກອອກໄປກ່ອນເນາະ ລູກຖາມເພິ່ນເດີ. ແມ່ພໍ່ເລືອກເອົາແມ່ພໍ່ ລອງເບິ່ງດູ. ເອົາໝາກຄອກ ເອົາໝາກຄອກ ໝາກຄອກກັບອັນຊີ້ນຟານ. ໄຟບໍ່ມີແລ້ວຫວາ? ໃສ່ຫ່ານ ຫ່ານໃຫຍ່. ໂອ້ຍ ຍອມແດດຮ້ອນໃຫ້. ລອງເບິ່ງດູພໍ່ ຈະເອົາຕົວໃດ? ເອົາຕົວນີ້ ເອົາຊິຂໍ ໂອ້ ສອງຈຸກ. ໂອ້ ໝາກຄອກຕາຄວາຍນີ້. ຄອກຄວາຍ ພໍ່ ແກ່ນອີ່ພໍ່ກິນແລ້ວຈົ່ງໄວ້ໃຫ້ລູກເດີ. ແກ່ນອີ່ພໍ່ກິນແລ້ວຈົ່ງໄວ້ໃຫ້ລູກເດີ. ແກ່ນ ລູກຊິໄດ້ ໄປປູກ ໄປປູກ. ປູກກໍໄດ້ ປູກກໍໄດ້ ເພາະວ່າມັນຕົງກັບເປືອກມັນ ມັນແຕກອອກໜໍ່ຄົນດຽວ. ເນາະ ອັນງວກມັນຕາຍກໍ ວ່າ ຈົ່ງໄວ້ເປືອກມັນ ແລ້ວກໍມັນແຕກອອກໜໍ່ແລ້ວກໍໄດ້ ຈົ່ງໄວ້ຕົວດິບມັນ. ຈົ່ງໄວ້ຕົວດິບ. ໂອ້ຍ ຍອກແຕກໄວ. ມັນລວກແລ້ວມັນຕາຍ. ລວກຕາຍກໍ ຕາຍ ອອກປ່ອງຂຶ້ນອັນໜຶ່ງກໍຕາຍ ຄືອີ່ພໍ່ປູກໄວ້ຢູ່ເຫິງຕາຍເບິດ. ຊິຂາຍເທົ່າໃດວະນີ້? ເພາະອັນ ອັນຈົ່ງໄວ້ຈັກອັນເຄິ່ງໜຶ່ງໃຫ້ອັນທາງຈຸນັ້ນມາເດ້ ຈຸນັ້ນກໍຊິໄປເອົາຢູ່ບ້ານ. ສ່ຳນັ້ນກໍໄດ້ ອັນນີ້ພໍວ່າ. ໂອ້ ຫຼາຍໂພດ ມັນນອນກິນຢູ່. ເອົາເຄິ່ງໜຶ່ງເດ້ ຈັ່ງເອົາໄປ. ໂອ້ຍ ມັນເຊີມັນກໍໄດ້ ໄປໃສ່ເຄິ່ງກາເຟຫັ້ນກໍໄດ້. ເອົາໄປບ້ານພຸ້ນນະ. ຂໍເຫັນບັກຄູນນີ້. ບັກຄູນໄປໃສບໍ່ເຫັນນະ? ອ້າວ ໄປໃສບັກຄູນ? ຄູນກຳລັງໄປພຸ້ນ ໂອ້ ໄປເອົາໝາກຂໍບໍ່ມາເລີຍ. ໄປຈັກມື້ລະໄປ? ຈັກມື້ ເຂົາຕ້ອງໄປຕັ້ງສາມມື້ ມື້ນີ້ກໍຊິມາບໍ່ມາຮູ້ຈັກ. ສາມມື້. ເອົາ ໄຟມັນບໍ່ໄໝ້ທ່ຽງຢູ່ນະ. ປ້າໂທ້ ຄືນນີ້ຕັກໆໆມາ. ເອົາ ມື້ແລງບໍ່ຮອດລະ ມັນຈະນອນ ບໍ່ໄດ້ນອນຕີເທິງນະ. ແລງກໍຈະລົງມາ ແມ່ລົງໄປຕຳລຳຄົນນີ້ແຫຼະ ລົງ. ເຂົາເຫັນເດັກນ້ອຍນີ້ ບໍ່ເຫັນ. ອ້າວ ໄປໃສລະ? ຈັກ ບັນເທີງຫັ້ນກໍບໍ່ມີ. ອ້າວ ມື້ວານກໍຢູ່ນີ້ ມື້ວານນີ້ເດ້. ເນາະ ຄືໄປສົ່ງສອນ ບໍ່ເຫັນໄປເລີຍ. ບັນເທີງກໍບໍ່ມີ ບໍ່ເຫັນ. ອີ່ພໍ່ເອົາແລ້ວ ລູກຊິສຳພາດເບິ່ງ ຖາມເບິ່ງ ເຫັນຢູ່ໃສແບບໃດຫັ້ນ ເຂົາຢູ່ໃສຫັ້ນນະ. ແລ້ວກໍເນາະ ເອົາເຄື່ອງແລ້ວກໍເນາະ. ບໍ່ເຫັນ. ໂອ້ຍ ໂດນກິນຕີຫຼາຍໂພດເດນີ້. ມັນກໍໄປບ້ານຈັ່ງ ມັນໄປເອົາລຸງເດີ ມັນເດີ ມັນໄປເອົາແມ່ເດີ. ຕົກຫາເງິນແມ່ ຜູ້ຄົນເອົາໄວ້ ເອົາຄຳນີ້ແຫຼະ ເອົາຫຼາຍກິນບໍ່ເບິດນີ້. ຊີ້ນຟານບໍ່ເອົາຕິ? ເອົາຊີ້ນຟານ ໄມ່ວ່າ. ເຮັດຄືໄດ້ຊີ້ນຟານ ແດ່ ແລ້ວກໍໄປຫາວ່າຫາໄດ້ແບບເອື້ອຍແດ່ ແລ້ວເລືອກໄປບ້ານ ບໍ່ໄດ້ບ້ານເນາະ ມັນຊິເຮັດໃຫ້ເຂົາມາ ເຂົາກໍຊື້ເອົາ. ບ້ານເຂົາກໍມາຊື້ເອົາ ມື້ນີ້ເຂົາຊິເອົາມາຂໍເດ້. ໂອ້ ໄຟໄໝ້ມາແຕ່ທາງອັນ ແມ່ຊິເຮັດລຸ່ມນ້ຳ ແມ່ຂຶ້ນລາມຂຶ້ນ ຈຳບ່ອນກິວຫັ້ນ ແມ່ລົງຕົວລົງໄປເທື່ອ ແລ້ວກໍໄປທາງໜ້າແດ່ ລາມຂຶ້ນໄປຮອດກິວ ອັນບຸກໄມ້ລາມຂຶ້ນ. ເຈົ້າແບ່ງ ບໍ່ ກໍຈະໄປແບ່ງ. ນີ້ພໍ່ ອີ່ພໍ່ເອົາເທົ່າໃດ ແບ່ງເອົາໄໝ? ເອົາເສັ້ນໜຶ່ງ ກ່ອນ ເອົາເສັ້ນໜຶ່ງ. ຊີ້ນຟານ ຊີ້ນຟານ ຊີ້ນໝູ ຊີ້ນໝູຕິ ຊີ້ນໝູ ໝູນ້ອຍກໍໄດ້ຊ່ຳນີ້ ຊີ້ນຟານກໍເຕັມເປົາ. ໄກ່ໄປເຕັມເປົາ ເຈົ້າລາຄາ ຟານວ່ານີ້ ຟານນ້ອຍ ບໍ່ໄດ້ຟານໃຫຍ່ ຟານໃຫຍ່ກໍຫຼາຍຢູ່ ຟານນ້ອຍ. ແຮງດີເນາະ ແຮງ ຖືກແຮວນີ້. ໂອ້ ມັນຕຳວັດເນາະ. ແຮວຂອງໄອ້ກຣານ ແລ້ວມັນໄດ້ ລະໄປເອົາເຂົ້າໄດ້ເດີ ເອົາເຂົ້າພາກັນມາ ຊິໂທບອກອັນແມ່ນົກດອກ ໄປແວ່ໃຫ້ເຂົາອີຕິກກິນແດ່ເດີ ໃຫ້ເຂົາອີຕິກກິນແດ່ ຕິກກິນແດ່ ກິນແດ່. ເອົາແຕ່ວ່າ ກໍໜ້າຈະໄດ້ແລ້ວ. ອັນລະ ຕື່ມໜ້ອຍໜຶ່ງກໍໄດ້ບໍ່? ຕື່ມໜ້ອຍໜຶ່ງບໍ່? ເອົາຕື່ມໜ້ອຍໜຶ່ງ ເອົາຕື່ມໜ້ອຍໜຶ່ງ ແສນໜຶ່ງມັນ ຕື່ມໜ້ອຍໜຶ່ງ ເຂົາເອົາແສນໜຶ່ງເດ້ ແສນໜຶ່ງ. ໂອເຄ ໄດ້ລະ ບັດນີ້ ພໍດີລະ ເອົາມາປະສົມລະ ໄປເອົາເງິນນຳເຂົາອີ່ແມ່ຢູ່ທ່ຽງນີ້ເດີ. ເບິ່ງ ຊິໂທບອກອີ່ແມ່ເລີຍ. ອັນມາຂໍເທົ່າໃດພໍ່ ລາວບອກລາວ ໃຫ້ລາວກຽມມາໃຫ້. ຂໍ 20 ພັນ. 20 ພັນເນາະ ຢູ່ແສນ 120 120 ເນາະ. ອາໂລມາ ອັນກີ້ນີ້ອຳເນາະ ຍົງຄົນໄທຈີຈຸນນີ້ລະ ເດີກະບົດລະເດ 120,000 ອຳ. ເອີ ຮອດແລ້ວ ຮອດແລ້ວ ລະອີອາວຽດກິໂລຣຽແດກ ລະອັນ ລະເນາະ ຈີຈຸນລະເດີກະບົດລະເນາະເດ ສິນ ອັນ ຕອນປ່ວຍນີ້ 100,000 ແລ້ວຕະເດນີ້ 20 ພັນ ອຳ ມັນເປັນ 120,000 ນັ້ນນີ້ແຫຼະ. ນັ້ນແຫຼະ ບັດນີ້ໄປເອົາເງິນອີ່ແມ່ເລີຍ ເຂົາບອກລະ. ອີ່ແມ່ນະ ໄປຍ່າງໄປບ້ານພຸ້ນລະ ໄປຖ້າເຂົາ ຊິມີຄົນມາເອົາເດີ. ມີຄົນ ຢ່າໄປຂາຍຜູ້ໃດເດີ ມີຄົນຊິມາເອົາລະເດີ. ເອີ ໄປເລີຍ ບັດນີ້. ເດ້ພໍ່ ລູກຢາກຖາມ ມັນ ມື້ວານອີ່ພໍ່ເຫັນຢູ່ໃສວະ? ຫັ້ນບົນພຽງ. ແລ້ວເຂົາບໍ່ຂຶ້ນຮອດພີ້ເທື່ອ? ບໍ່ຮອດຫັ້ນແຫຼະ. ຮອດນີ້. ແລ້ວຕອນແລງ ຕອນອີ່ພໍ່ວ່າຊິຫາເຂົານີ້ເລີຍ ເຂົາຊ່ອນຢູ່ໃສ? ເຂົາບໍ່ໄດ້ຊ່ອນນະ ເຂົາຢູ່ນີ້ແຫຼະ ມື້ວານ. ເອີ ວິ່ງກໍຍັງຢູ່ນີ້ບໍ່? ວິ່ງຄຸ ອີເຕົ້າຈັບຜ້າຄໍ. ຢູ່ນີ້ບໍ່? ແລ້ວບໍ່ຂຶ້ນໄປເທິງເທື່ອ? ຂຶ້ນໄປຊອກມື້ເຊົ້ານີ້ບໍ່ເຫັນ ໄປຕອນສະດຸ້ງມືດໄປ. ເອີ ມັນພາກັນໄປໃສວະຕະມານ? ມັນເທິງຫັ້ນກໍບໍ່ມີ ບໍ່ເຫັນ. ພໍ່ກໍເອົາພໍ່ມັນຂຶ້ນລົດຈົນຄ່ຳນີ້ມື້ວານ. ມັນເທິງຫັ້ນກໍບໍ່ມີ ບໍ່ເຫັນ. ລູກຢ້ານນີ້ເຂົາຊິເລາະຫ້ວຍຂຶ້ນບໍ່? ເພາະຄັນມັນຂຶ້ນແຕ່ເຊົ້ານີ້ ເນາະ ຂຶ້ນແຕ່ສະດຸ້ງມືແລ້ວມັນຊິກາຍ. ບໍ່ ຄັນຂຶ້ນໄປເທິງນີ້ ເຂົາຕ້ອງແວ່ຢູ່ບ້ານເກົ່າເນາະ. ແມ່ນຢູ່ ກໍຊິແວ່ບ້ານເກົ່າຫັ້ນ ຄືຊິໄກ ແລ້ວບັດນີ້ລົງມາກໍເຫັນອຸ້ງໜອງຢູ່. ເອີ ແລ້ວບັດນີ້ບໍ່ແວ່ ແລ້ວແມ່ນົກໃຫຍ່ຢູ່ຫັ້ນເນາະ ດຽວນີ້ເນາະ. ແມ່ນົກໃຫຍ່ນີ້ໄປໃສບໍ່ໄດ້ແລ້ວ ເພິ່ນວ່າເມື່ອຍແລ້ວ. ເມື່ອຍ ເຈັບຂາເຈັບແຂນ ໄປບໍ່ໄດ້ ຍັງ ເຂົ້າຍັງຢູ່ນີ້ ເຂົ້າກິນນະ. ເຂົ້າໝົດແລ້ວ ນະ ມັນເອົາໃຫ້ເມຍກິນເດີ. ໄປຖາມວ່າ ຕອນແລງຈະກັບເນາະ ເຂົາພາເຈົ້າໄປ ເຮົາສາມນ້ອງພາກັນໄປ ໄປສອນກ່ອນ ຕອນແລງກັບ. ກັບ ທ່ຽວກັບ ຂີ່ລົດນຳພໍ່ເດີ ປູ່ຊິເອົາລົດນີ້ກໍ ຂ້ອຍກໍງົມເອົາຂອງມັນຂຶ້ນລົດຈົນຄ່ຳປັບ. ຂຶ້ນໄປຮອດໄຮ່ບັກຄູນີ້ກໍໄຕ່ຂອງໄຟຊ້າຍມື້ວານນີ້. ຕ້ອງໄປຊອກເບິ່ງບ່ອນເຂົານອນ ນອນຢູ່ເທິງເບິ່ງກ່ອນ ຕ້ອງໄປຢູ່ເທິງພຸ້ນແຫຼະ. ເຂົາບໍ່ເລາະຫ້ວຍຕົວນີ້. ເລາະຫ້ວຍ ນັ້ນແຕ່ເຂົາເລາະຫ້ວຍ. ເລາະຫ້ວຍມີນ້ຳມັນເນາະ. ມີນ້ຳ ມີນ້ຳ. ອັນນັ້ນເພາະໄປເລີຍ ໄປເດີ. ແລ້ວຕົວອັນພໍ່ບ້ານໃດກໍເຫັນແຕ່ຊ່ຳທີ່ລູກຖາມນີ້ເນາະ. ເພິ່ນຄຳນັ້ນເພິ່ນຖາມວ່າຕອນແລງກັບ ກັບ ທ່ຽວກັບເດີ ກັບນຳປູ່ ປູ່ເອົາລົດກັບໄປບ້ານ. ໂອ້ ບໍ່ໄດ້ກັບເນາະ. ຖືວ່າມາຫຼິ້ນເຂດນີ້ ອ້ອມປ້ອມເຂດນີ້ເນາະ. ທວນນີ້ກໍບໍ່ໄດ້ນອນພີ່ນ້ອງເອີຍ ບໍ່ມີຮ່ອງຮອຍນະພໍ່ເນາະ. ຄັນເຂົານອນເຂົາຝັນເຂົາສັ່ງຈອກສັ່ງອັນນັ້ນດອກ. ຖ້າແມ່ນນອນຢູ່ໃນປ່າພຸ້ນແຫຼະ. ແມ່ນີ້ກໍບໍ່ເຫັນຄືນມາຈັກເທື່ອບໍ່ເຫັນ. ຂອບໃຈເດີພໍ່ ແລ້ວຢ່າລືມເດີ ໄປຖ້າເຂົາເດີ ເຂົາຊິມາເອົາຢູ່ຫັ້ນແລ້ວກໍເດີ ໄອ້ບ້ານຄືກັນເດີ. ແລ້ວແບ່ງອັນຊີ້ນໃຫ້ທາງອັນຈຸອັນແມ່ເຖົ້າມີແດ່ເດີ ຈຸອັນນັ້ນເດີ. ໂຊກດີ ບາຍບາຍ ແລ້ວເຈີກັນ. ບັດນັ້ນອ້າຍຊິນຳໄປນຳຫຼັງ. ພີ່ນ້ອງເອີຍເນາະ. ແວັກແທ້ເນາະ. ເອີ ພີ່ນ້ອງເອີຍ ຄືຖືວ່າຈັ່ງຊັ້ນແຫຼະເນາະ. ອັນນີ້ກໍແບ່ງວຽກຄືວ່ານີ້ພີ່ນ້ອງເອີຍ ອົດເອົາ. ເຮົາຢາກຊ່ວຍເຂົາ ເຮົາຕ້ອງໄດ້ອົດທົນພີ່ນ້ອງເອີຍເນາະ. ເຮົາຕ້ອງຊະນະໃຈຂອງເຮົາກ່ອນ ກ່ອນທີ່ຈະຊະນະຜູ້ອື່ນ. ເຮົາຕ້ອງຊ່ວຍໃຈຂອງເຮົາກ່ອນ ກ່ອນທີ່ເຮົາຈະຊ່ວຍຄົນອື່ນ ພີ່ນ້ອງເອີຍ. ຖືວ່າພໍ່ບ້ານເພິ່ນວ່າມາຢູ່ນີ້ຕອນແລງເນາະ ເພາະວ່າຕອນຊ່ວຍຫັ້ນເຫັນຢູ່ໜອງປາ ແລ້ວບັດນີ້ຫັ້ນຕອນແລງມາ ແລ້ວພໍ່ບ້ານຍັງຂຶ້ນມານຳເອົາເດ້ພີ່ນ້ອງ. ຂຶ້ນມາ ໄປລູກເມືອ ປູ່ອັນຊິອັນຂີ່ລົດ ພາຂີ່ລົດເມືອ ແລ້ວວ່າເມືອກ່ອນ ບັດນັ້ນຊິເມືອນຳຫຼັງຊີ້ນະ ພີ່ນ້ອງເອີຍເນາະ. ເອີຍ ວໃດກໍມີພີ່ນ້ອງເອີຍ. ໄປ ຊິໄດ້ໄປນຳໄປພຸ້ນກ່ອນພີ່ນ້ອງເອີຍ. ຫຼືວ່າຂຶ້ນທາງເທິງນີ້ບໍ່ເວີຍ? ເບິ່ງ ແມ່ນໄປຫຼິ້ນຢູ່ຫົວໄຮ່ອີ່ຫຍັງຕ່າງບໍ່? ກຳຈຸດພິເສດເຂົາບໍ່ທັນໄດ້ແລ້ວນີ້. ມີພ້າດວງໜຶ່ງ ໄປໃສນີ້ເຂົາກໍຕ້ອງຟັນແບບນີ້ແຫຼະນີ້ ຮອຍຟັນອັນນີ້ແຫຼະ ຕ້ອງຟັນອັນນີ້. ປ້າ ເຮັດແນວໃດວະພີ່ນ້ອງເອີຍ? ເບິ່ງເດີ ຄິດສັງເກດດີໆກ່ອນ. ໂອ້ ປາກັງບັກຫຼາຍ ວິ່ງກໍບໍ່ເຫັນດຽວນີ້. ຄັນແມ່ນຂຶ້ນພຸ້ນພີ່ນ້ອງ ຕັດຂາດເລີຍ ທາງເທິງພຸ້ນ ຖ້າວ່າເຂົາຂຶ້ນ ກໍສະແດງວ່າຕ້ອງແວ່ຢູ່ບ້ານນ້ອຍ ຢູ່ບ້ານເກົ່າເຂົາຫັ້ນ. ຫຼືວ່າເຂົາຂຶ້ນໄປຮອດຫ້ວຍແລ້ວເຂົາຢາກກິນເຂົ້າ ແລ້ວເຂົາໄປເລາະຕາມຫ້ວຍ ແລ້ວພໍດີຈຸດນີ້ມາແລ້ວເຂົາເຈົ້າບໍ່ຮອດເທິງ ແລ້ວເຂົາຍ່າງກາຍມາບໍ່ ຫຼືວ່າແນວໃດ? ເທິງໆພີ້ກໍບໍ່ມີພີ່ນ້ອງ. ປ້າ ເຮັດແນວໃດວະ? ເຂົ້າກິນນ້ຳກໍອີ່ມກັນແລ້ວເດ້. ມັນບໍ່ທັນເຫັນຮ່ອງຮອຍແມ່ນຫຍັງນັ້ນນີ້ ກໍມັນນະ. ບ່າວຕອງນະຄືວ່າຍຸບ ແມ່ນເຂົາເຈົ້າຟັນໃບຕອງຫັ້ນຕິຊັ້ນນະ. ນີ້ ໃບຕອງ ບ່ອນໃບຕອງພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ກໍຍາວພໍສົມຄວນແລ້ວພີ່ນ້ອງເອີຍ. ອັບເດດກັນແຕ່ລະໄລຍະເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.